າບບັນຍາກາດເນາະ ນຳມາຝາກກັນເລີຍ ງານຖະແຫຼງຂ່າວ Top Star ລາວ 2019 ເອີ້ນໄດ້ວ່າເປັນອີກໜຶ່ງລາຍການທີ່ຈະຄົ້ນຫາໃຜທີ່ມີສຽງດີ ເຈົ້າ ເພື່ອເອີ້ນໄດ້ວ່າຄວ້າເງິນລາງວັນສູງເຖິງ 145 ລ້ານກີບ. ວ້າວ ສ່ວນວ່າພາບບັນຍາກາດງານຖະແຫຼງຂ່າວນີ້ຈະເປັນຈັ່ງໃດ ພ້ອມກັບລາຍລະອຽດຕ່າງໆ ມື້ນີ້ມີ ມາຊົມພາບບັນຍາກາດງານຖະແຫຼງຂ່າວເວທີການປະກວດ Top Star ລາວ ໄດ້ຈັດຂຶ້ນແລ້ວໃນວັນທີ 19 ສິງຫາທີ່ຜ່ານມາ ທີ່ສູນການຄ້າວຽງຈັນເຊັນເຕີ ໂດຍມີບັນດາແຂກທີ່ສຳຄັນຈາກທາງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ກໍໃຫ້ກຽດເຂົ້າຮ່ວມ ແລະ ຜູ້ຕາງໜ້າຈາກພາກສ່ວນຕ່າງໆ ໃຫ້ການສະໜັບສະໜູນແຂກທີ່ຖືກເຊີນ ແລະ ສື່ມວນຊົນເຂົ້າຮ່ວມຢ່າງພ້ອມພຽງ. ທີ່ສຳຄັນ, ງານຖະແຫຼງຂ່າວໃນຄັ້ງນີ້ກໍໄດ້ເປີດເຜີຍໂສມໜ້າຄະນະກຳມະການໃຫ້ຮູ້ຕື່ມ. ເລີ່ມຕົ້ນຄະນະກຳມະການຈາກທາງປະເທດລາວກັນກ່ອນ, ນຳທີມໂດຍສິນລະປິນແຫ່ງຊາດ ອາຈານໄກສີ ວັງເວີນໂຂງ, ໜຸ່ມຕີ ອຸດາໄລ. ສ່ວນຟາກຝັ່ງທາງປະເທດໄທ ນຳທີມໂດຍນັກຮ້ອງໜຸ່ມເພັດ ສະຫະລັດ, ໜຸ່ມອາ ເດີສຕາ, ໜຸ່ມແຊັກ ຊຸມແພ ແລະ ປິດທ້າຍກັນກັບນັກຮ້ອງສາວ ປຣິມ C4 ທີ່ນັ່ງແທ່ງຄະນະກຳມະການໃນການປະກວດໃນຄັ້ງນີ້. ໂຄງການ Top Star ລາວ ແມ່ນເວທີຄົ້ນຫາສິນລະປິນໜ້າໃໝ່ ໃນປະເພດລູກທົ່ງບ້ານນາ ທີ່ຈະກຽມເຂົ້າສູ່ການເປັນສິນລະປິນນັກຮ້ອງ ໃນຖານະ Top Star ລາວ. ເປັນໂຄງການປະກວດຮ້ອງເພງລູກທົ່ງ ໃນຮູບແບບການແຂ່ງຂັນທີ່ຍິ່ງໃຫຍ່, ຕື່ນເຕັ້ນ, ລະທຶກ, ປະສົມປະສານກັບການສະແດງ, ໄຟແສງສີທີ່ສວຍງາມ ເທິງເວທີການປະກວດ. ສຳລັບຜູ້ເຂົ້າປະກວດຮອບສຸດທ້າຍ, ທາງລາຍການຈະນຳສະເໜີປະຫວັດກ່ຽວກັບນັກຮ້ອງຜູ້ເຂົ້າຮອບໃຫ້ທ່ານຜູ້ຊົມໄດ້ຮັບຮູ້. ຮອບອອດິຊັນແມ່ນຈະຄັດເລືອກທຸກຄົນໃນທົ່ວປະເທດ ເພື່ອຄັດເລືອກໃຫ້ເຫຼືອພຽງ 16 ຄົນສຸດທ້າຍ. ຮອບແຂ່ງຂັນປະກອບມີສີ່ຮອບຄື ຮອບທີໜຶ່ງ ຄັດອອກສີ່ຄົນຈາກ 16 ຄົນເຫຼືອ 12 ຄົນ, ຮອບທີສອງ ຄັດອອກສາມຄົນຈາກ 12 ຄົນເຫຼືອພຽງເກົ້າຄົນ, ຮອບທີສາມ ຄັດອອກສາມຄົນຈາກເກົ້າຄົນໃຫ້ເຫຼືອພຽງຫົກຄົນ, ສ່ວນຮອບທີສີ່ ແມ່ນຄັດອອກໜຶ່ງຄົນໃຫ້ເຫຼືອພຽງຫ້າຄົນເທົ່ານັ້ນ ເພື່ອກ້າວເຂົ້າສູ່ຮອບຊິງຊະນະເລີດ ຫຼື ຮອບໄຟນອລ ເຊິ່ງຈະຄັດເລືອກພຽງໜຶ່ງດຽວເທົ່ານັ້ນໃນການເປັນແຊ້ມຂອງ Top Star ລາວ. ເງິນລາງວັນລວມຕ່າງໆນານາສູງເຖິງ 145 ລ້ານກີບ. ທຸກຊີຊັນຂອງລາຍການ Top Star ລາວ ແມ່ນຈະອອກອາກາດທາງສະຖານີໂທລະພາບ ລາວສະຕາ. ທ່ານໃດສົນໃຈຢາກຈະເຂົ້າສະໝັກກັບກິດຈະກຳໃນຄັ້ງນີ້ ກໍສາມາດໄປສະໝັກກັນໄດ້ທີ່ເຟສບຸກຂອງ Top Star ລາວ. ເອີ້ນໄດ້ວ່າມີລາຍລະອຽດລໍຖ້າທ່ານຢູ່. ທ່ານໃດສົນໃຈຢາກຈະຕາມຫາຝັນ ກໍສາມາດໄປສະໝັກກັນໄດ້ໃນລາຍການ Top Star ລາວ ຫຼື ອີກໜຶ່ງວິທີ ທ່ານສາມາດເຂົ້າໄປສະໝັກດ້ວຍຕົວເອງໄດ້ທີ່ບໍລິສັດ ລາວອາດມີເດຍ ຕັ້ງຢູ່ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສຳລັບຕອນນີ້ເຮົາກໍມີຄຳສຳພາດຜູ້ຈັດງານ ແລະ ຄະນະກຳມະການຈາກລາຍການ Top Star ມາຝາກກັນຕື່ມ ວ່າເພິ່ນຈະມີຄວາມຮູ້ສຶກແນວໃດໃນການເປັນຄະນະກຳມະການໃນຄັ້ງນີ້. ກໍປິມ C4 ເນາະຄ່ະເນາະ ເປັນນັກຮ້ອງນັກສະແດງໃນຖານະຜູ້ຈັດລາຍການນະຄະ ຜູ້ຜະລິດລາຍການ Top Star ລາວ ແລ້ວກະເປັນໜຶ່ງໃນຄະນະກຳມະການຕັດສິນໃນລາຍການ Top Star ລາວນະຄະ. ກໍວັນນີ້ເປັນວັນຖະແຫຼງຂ່າວນະຄະ 19 ສິງຫາ ຖະແຫຼງຂ່າວເປີດຕົວລາຍການຢ່າງເປັນທາງການນະຄະເນາະ. ກໍເປັນລາຍການ Top Star ລາວ ເປັນລາຍການປະກວດຮ້ອງເພງລູກທຸ່ງ ຮຽກວ່າໜ້າຈະໃຫຍ່ທີ່ສຸດເນາະ ແລ້ວກໍເງິນລາງວັນເຍອະທີ່ສຸດ ຫຼາຍທີ່ສຸດນະຄະ ແລ້ວກໍເປັນລາຍການທີ່ໜ້າຈະເປັນລາຍການແລກນະຄະ ທີ່ມີຜູ້ຜະລິດລາຍການເປັນຄົນຕ່າງຊາດເນາະ ໂດຍ ແລ້ວກໍມີຄະນະກຳມະການນະຄະ ເປັນທັງຄົນໄທ ແລ້ວກໍຄົນລາວ ເປັນເພື່ອນບ້ານກັນເນາະ. ກໍຈັ່ງໃດປິມກໍຂໍກຳລັງແຮງໃຈເນາະຄ່ະເນາະ ຈາກພີ່ນ້ອງທາງລາວ ແລ້ວກະຂໍໂອກາດເນາະ ໃຫ້ຜູ້ຜະລິດໜ້ອຍໆ ຢູ່ປະເທດໄທມາເພິ່ງໃບບຸນ ແລ້ວກະໃຫ້ໄດ້ຈັດລາຍການ ໃຫ້ຍາດພີ່ນ້ອງໄດ້ຊື່ນຊົມ ແລ້ວກະໃຫ້ຄອຍເປັນກຳລັງໃຈເນາະຄ່ະເນາະ. ຄ່ະ. ເຈົ້າ ສະບາຍດີ ສະບາຍດີ. ກະຮູ້ສຶກດີໃຈ ເພາະວ່າເປັນງານທີ່ເຮົາເຮັດປະຈຳຢູ່ແລ້ວເນາະ ແຕ່ວ່າຈະອອກສູ່ສັງຄົມນີ້ກະດົນໆຈະໄດ້ອອກມາເທື່ອໜຶ່ງ ແຕ່ວ່າກະດີໃຈທີ່ໄດ້ມາພົບພໍ້ກັນອີກເທື່ອໜຶ່ງໃນງານແບບນີ້. ຕື່ນເຕັ້ນດີໃຈ ເພາະວ່າເປັນອີກປະສົບການໜຶ່ງທີ່ວ່າເປັນຄະນະກຳມະການຮ່ວມຕັດສິນສະເພາະເພງລູກທົ່ງ ເພາະວ່າຜ່ານມາກໍມີຣັອກ ມີວາຣາຍຕີ້ ມີນັ້ນມີນີ້ຫັ້ນນະ ແຕ່ວ່າອັນນີ້ເປັນລູກທົ່ງໂດຍສະເພາະ ດີໃຈ. ໂອ້ ຕື່ນເຕັ້ນ ຕື່ນເຕັ້ນ ເພາະວ່າເປັນໂຄງການ ເປັນລາຍການປະກວດທີ່ຍິ່ງໃຫຍ່ທີ່ສຸດນະຮະ ຕັ້ງແຕ່ປະເທດລາວເຄີຍມີການຈັດປະກວດຮ້ອງເພງຂຶ້ນມາ ກໍຄືຖືວ່າຕື່ນເຕັ້ນທີ່ສຸດ ແລ້ວກໍໄດ້ເປັນກຽດທີ່ສຸດທີ່ໄດ້ມາຮ່ວມໃນໂປຣເຈັກໂຄງການດີໆແບບນີ້ຄັບ. ຮູ້ສຶກເປັນກຽດຄັບຜົມ ເປັນກຽດຫຼາຍຄັບ ແລ້ວກະປະເທດລາວນີ້ຮູ້ສຶກວ່າຢາກຈະມາຮ່ວມງານຫຼາຍຮອບແລ້ວລະຄັບ ຄັບຜົມ ເຄີຍແຕ່ມາທ່ຽວ ແລ້ວມື້ນີ້ກະໄດ້ມາເປັນກຳມະການລາຍການ Top Star ລາວ ກະດີໃຈຫຼາຍຄັບ. ຄັບ ກະຮູ້ສຶກດີໃຈນະຄັບ ທີ່ລາຍການນະຄັບ ທອບສະຕາລາວນະຄັບ ທີ່ໃຫ້ກຽດແຊັກ ຊຸມແພນະຄັບ ໃຫ້ມາເປັນກຳມະການນະຄັບຜົມ ແລ້ວກະຖືວ່າໄດ້ປະສົບການໃໝ່ນະຄັບ. ປົກກະຕິກະເຄີຍຮ້ອງໃຫ້ຄົນຟັງຄັບ ບໍ່ເຄີຍໄປນັ່ງຟັງຄົນ ແລ້ວກະໄປຕິຄົນ ໄປຊົມຄົນຄັບ ກະຖືວ່າ ເຮີ້ຍ ໄດ້ອີກໜຶ່ງປະສົບການຄັບຜົມ. ກົດດັນ ກົດດັນຄັບ. ບໍ່ໄດ້ ບໍ່ ຍັງຊ້ອມທັນຢູ່. ແມ່ນ. ມື້ໃດເພິ່ນຈະອອດິຊັນ? ເພິ່ນຈະອອດິຊັນກັນໄປແຕ່ລະພາກໄວໆນີ້. ມີພາກເໜືອ ພາກກາງ ພາກໃຕ້ ແບບນີ້ ເພິ່ນຈະອອດິຊັນໄປແຕ່ລະພາກເລີຍ. ສ່ວນໃຜມີສຽງອັນຊົງພະລັງ ຕຽມໄດ້ເລີຍ ກຽມໄດ້ເລີຍ ກຽມຕົວກຽມໃຈໄປສະໝັກກັນໄດ້ ເພາະວ່າເປັນອີກໜຶ່ງລາຍການ ເອີ້ນໄດ້ວ່າລາຍການໃໝ່ລ່າສຸດຂອງທາງປະເທດລາວເລີຍ. ແມ່ນແລ້ວ ທີ່ສຳຄັນຈະມີການອອກອາກາດ ເອີ້ນວ່າເປັນຕອນເປັນຕອນໄປໃນ ເຈົ້າ ຊ່ອງລາວສະຕາຂອງພວກເຮົາແຫຼະເນາະ. ຈັ່ງໃດກໍຢ່າລືມຕິດຕາມໄປ. ສຳລັບສອງຄົນສຸດທ້າຍນີ້ ຮູ້ແລ້ວໄດ້ວ່າມີໃຜແດ່? ໃຜ? ມີນັດກັບອີກຜູ້ໜຶ່ງ. ເອົາຈັກທ່ອນ ຂໍເປັນທ່ອນຮຸກ. ຕົກຮອບເລີຍ. ເອີ້ນໄດ້ວ່ານີ້ກໍເປັນຊຸດພິເສດທີ່ເຮົານຳມາຝາກກັນ ມີການສຳພາດເປີດໃຈບັນດາ ເອີ້ນໄດ້ວ່າຄະນະກຳມະການ. ເຈົ້າ. ສ່ວນວ່າຄະນະກຳມະການກໍມີຫຼາກຫຼາຍຄົນເລີຍ ເຈົ້າ ທາງຟາກຝັ່ງປະເທດລາວຂອງພວກເຮົານຳທີມໂດຍ ເຈົ້າ ເນາະ ແມ່ໄກ່ສີ ວັງວົນໂຂງ ອ້າຍຕີ ອຸດາໄລ. ສ່ວນຟາກຝັ່ງທາງປະເທດໄທນຳທີມໂດຍເລີຍເນາະ ເອີ້ນໄດ້ວ່າໜຸ່ມອາ ເພັດສະຫະລາດ ໜຸ່ມອາ ເຈົ້າ ເດສຕາ ໜຸ່ມແຊັກ ຊຸມແພ ສາວພິມ ຊີໂຟ ເຈົ້າ ເອີ້ນໄດ້ວ່າຫຼາກຫຼາຍຄົນກັນທີ່ຈະມາໃຫ້ຄວາມຮູ້ໃຫ້ກັບນ້ອງໆ ທີ່ຢາກຈະເປັນນັກຮ້ອງແບບມືອາຊີບ. ແມ່ນແລ້ວ ຈະມາລຸ້ນພ້ອມໆກັນເນາະ ວ່າໃຜຈະໄດ້ເປັນທອບສະຕາຄົນທຳອິດຂອງປະເທດລາວຂອງພວກເຮົາ. ເຈົ້າ. ແຕ່ວ່າຕອນນີ້ກ່ອນທີ່ເອີ້ນໄດ້ວ່າຈະມີການຮ້ອງພອກຮ້ອງເພງຕ່າງໆ ຕ້ອງມີການກະກຽມຜິວໜ້າກັນກ່ອນໄດ໋. ນັ້ນກໍຄືເປັນທາງດ້ານນີ້ເລີຍກັບຜະລິດຕະພັນອານອອລາເນາະ. ສຳລັບຜູ້ໃດທີ່ມີບັນຫາເລື່ອງຂອງສິວ ຝ້າ ກະ ຈຸດດ່າງດຳ ຫຼືວ່າຜິວໜ້າບໍ່ລຽບນຽນແບບນີ້ ຂໍແນະນຳກັນເລີຍກັບອານອອລາ ໜຶ່ງເຊັດອັນນີ້.